ຄືເປັນລູກຜູ້ຍິງເນາະ. ໂດຍ. ຈັກໂລຄູດອຍ ຮູ້ບໍ່? ໂຕນີ້ນີ້ ເນາະ ກະສະແດງຄວາມຍິນດີນຳຄອບຄົວໃໝ່ຂອງນາງຍັດເນາະ ທີ່ໄດ້ຕ້ອນຮັບ ໂດຍ ສະມາຊິກໃໝ່ເນາະ. ໂດຍ. ກະດີໃຈນຳຫັ້ນແຫຼະ ຂໍໃຫ້ລູກເຕີບໃຫຍ່ເປັນຄົນຮູ້ຜູ້ດີ ໂດຍ ມີອະນາຄົດທີ່ດີໃນຕໍ່ໄປເນາະ. ໂອ້ ກັບມາຈັກໂມງແລ້ວ ເຮົາຫາກັບໄປເລາະມາ ພໍ່ແມ່ພີ່ນ້ອງເນາະ. ຕອນນີ້ຈັກໂມງລະ? 16 ໂມງ 16 ໂມງ 17 ປາບເລີຍ ສ່ຳກັບເບິ່ງມາ. 16 ໂມງຈັກໂມງ? 16 ໂມງກໍ 1 ໂມງ ນັ້ນແຫຼະ ນັ້ນແຫຼະ ແມ່ນແລ້ວ. ກ່ອນອື່ນກະ ກາບທັກທາຍສະບາຍດີ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍ ເອີຍ ບໍ່ແມ່ນເນາະ. ແມ່ນແລ້ວ ແມ່ນແລ້ວເນາະ. ແລ້ວກໍຊ່ອງຂອງບ່າວດຳເນາະ ແລ້ວກໍຊ່ອງຂອງບ່າວລີເນາະ. ໂດຍ. ເກືອບບໍ່ຈື່ຊື່ຕົວເອງ. ມາພົບພໍ້ເຮົາມື້ນີ້ເນາະ ຢູ່ພໍ້ໜ້າພໍ້ຕາກັນ ພໍ່ແມ່ພີ່ນ້ອງເນາະ ຢູ່ທີ່ເມືອງເມິງເນາະ. ໂດຍ. ແຂວງບໍ່ແກ້ວເນາະ ກະໄດ້ໄປໂລະໄປທ່ຽວ ໄປເບິ່ງບ້ານເບິ່ງເມືອງເພິ່ນມາແຕ່ກີ້ນະ ໄປທາງ ເຂົາເອີ້ນວ່າແມ່ນຫຍັງ ຊຽງດາວເນາະ. ຊຽງດາວ. ໄປ ຈະອອກໄປທາງ ເມືອງລອງ ເມືອງລອງ ພໍ່ແມ່ພີ່ນ້ອງເນາະ. ມັນຄ່ອນຂ້າງທີ່ຈະໄກເດ້ ແລ້ວອີກຢ່າງມັນກໍບໍ່ແມ່ນທາງທີ່ເຮົາຈະໄປເນາະ. ໂດຍ. ກໍຄືເປົ້າໝາຍເຮົາຫັ້ນຈະກັບໄປທາງນ້ຳຍູ້ເນາະ. ແມ່ນ. ໂດຍ. ເພື່ອວ່າໄປຢ້ຽມຢາມລູກຂອງນາງຍັດເນາະ. ໂດຍ. ກໍຄືນ້ອງອູກັບນ້ອງອີນ. ໂດຍ ໂດຍ ໂດຍເນາະ. ແຕ່ພວກເຮົາກະຍັງບໍ່ທັນໄດ້ຮູ້ລາຍລະອຽດບ່ອນຢູ່ແມ່ນຫຍັງເນາະ ຮູ້ແຕ່ຄ່າວໆວ່າຢູ່ນ້ຳຄາລຶກ ແລ້ວກະ ໂດຍ ຮູ້ຊື່ບໍລິສັດອັນທີ່ທາງຍາດຂອງເພິ່ນນະເຮັດວຽກຢູ່ ແຕ່ທາງໄປນີ້ຍັງບໍ່ທັນຮູ້ວ່າຊິໄປຖືກຫຼືບໍ່ເນາະ ກະຖ້າລຸ້ນ ຖ້າຕິດຕາມໃຫ້ກຳລັງໃຈພວກເຮົາໄປພ້ອມໆກັນນະ. ພວກເຮົາກະຮັກແລ້ວກະເອັນດູເດັກນ້ອຍເນາະ ທັງສອງຄົນນີ້ນະ ແບບຄືເຫັນເຂົາເຈົ້າມາຕັ້ງແຕ່ຕອນນ້ອຍໆເນາະ. ໂດຍ. ໂດຍ. ນີ້ລະ ເວລາໄດ້ຜ່ານໄປຜ່ານມາກະຢາກເຂົ້າໄປຢ້ຽມໄປຢາມເບິ່ງເນາະ ວ່າເພິ່ນເປັນຈັ່ງໃດ ຢູ່ຈັ່ງໃດເນາະ. ໂດຍ. ເອົາ ຄູດອຍ ເຂົ້າເລື່ອງໄໝ? ເຂົ້າເລື່ອງເລີຍ ບ່າວລີ. ກໍຄື ຄູດອຍແຫຼະເປັນຜູ້ຮູ້ເນາະ ລາຍລະອຽດຫຼາຍສຸດນະ. ແມ່ນ. ກໍຄືໃນຄລິບນີ້ນະ ພໍ່ແມ່ພີ່ນ້ອງເນາະ ກໍຄືດັ່ງຄລິບທີ່ແລ້ວ ທີ່ວ່າຄູດອຍກັບບ່າວດຳໄດ້ລົງໄປ ພໍ່ແມ່ພີ່ນ້ອງເນາະ ກໍຄືປັດຈຸບັນນີ້ກໍຄືນາງຍັດໄດ້ເກີດລູກແລ້ວ ພໍ່ແມ່ພີ່ນ້ອງເນາະ ຢູ່ທີ່ ໂດຍ ປະເທດຈີນ. ປັດຈຸບັນນີ້ກໍຢູ່ທີ່ໂຮງໝໍຢູ່ ຍັງບໍ່ໄດ້ກັບຢູ່ເຮືອນເທື່ອ ພໍ່ແມ່ພີ່ນ້ອງເນາະ ເພາະວ່ານາງຍັດເກີດລູກ ແລ້ວກໍລູກຄ່ອນຂ້າງອຸດົມສົມບູນ ແລ້ວກໍຄ່ອນຂ້າງໃຫຍ່ ແລ້ວກໍເກີດເອງບໍ່ໄດ້ ພໍ່ແມ່ພີ່ນ້ອງເນາະ ກໍຕ້ອງໄດ້ເຂົ້າໂຮງບານ ແລ້ວກໍເພິ່ນປາດອອກ. ຕອນນີ້ກໍໄດ້ຢູ່ເວລາ 3 ວັນແລ້ວ ກໍຍັງພັກຮັກສາຕົວຢູ່ທີ່ໂຮງໝໍເນາະ. ແຕ່ວ່າຄລິບແລ້ວທີ່ວ່າເຮົາລົງໄປກໍຍັງບໍ່ໄດ້ເຫັນ ກໍຄືໜ້າຕາຂອງລູກນາງຍັດວ່າເປັນແນວໃດເນາະ. ໂດຍ ແຕ່ວ່າຮູ້ແຕ່ວ່ານາງຍັດວ່າເປັນລູກຜູ້ຍິງເນາະ. ແລ້ວກໍເຊິ່ງວ່າໃນຄລິບນີ້ກໍຄືທາງເອື້ອຍຮ່ວມເນາະ ກໍຄືນາງຍັດກໍໄດ້ສົ່ງຮູບລູກຂອງຕົນເອງມາທາງຂອງເອື້ອຍຮ່ວມ ມາໃຫ້ເອື້ອຍຮ່ວມເບິ່ງ ແລ້ວກະເອື້ອຍຮ່ວມກໍເລີຍແຈ້ງຂ່າວມາໃຫ້ກັບທີມງານຂອງພວກເຮົາ ກໍຄືສາມຄົນໃຫ້ຮູ້ ເພາະວ່າຜ່ານມາກໍຄືສາມຄົນເຮົາກໍເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ ແລ້ວກະຄອຍມາຊ່ວຍເຫຼືອນາງຍັດກັບລູກໆມາຕະຫຼອດ ແລ້ວກະເມື່ອມີຂ່າວແນວໃດກ່ຽວກັບຊີວິດຂອງນາງຍັດເນາະ ການເປັນຢູ່ ຢູ່ຈັ່ງໃດ ກິນຈັ່ງໃດ ກະຖ້າຫາກວ່າເອື້ອຍຮ່ວມເພິ່ນຮູ້ ເອື້ອຍຮ່ວມເພິ່ນກະຈະແຈ້ງທີມງານຂອງພວກເຮົາ ເພາະວ່າຜ່ານມາກໍຄືນາງຍັດກະຄືທຸກສິ່ງທຸກຢ່າງ ນັບຕັ້ງແຕ່ເຮືອນ ໄຟຟ້າ ແມ່ນຫຍັງ ນ້ຳແມ່ນຫຍັງ ກໍຄືເປັນທີມງານຂອງເຮົາ ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນມາເຮັດໃຫ້ນາງຍັດຢູ່ເນາະ. ໂດຍ. ແລ້ວກະບັດນີ້ຮູບກໍຄືທາງເອື້ອຍຮ່ວມເພິ່ນກະສົ່ງມາເປັນທີ່ຮຽບຮ້ອຍເນາະ. ໂດຍ. ຢູ່ທີ່ມືຖືຂອງບ່າວລີເນາະ. ທາງຄູດອຍກໍມີເນາະ. ຄື ໂດຍ ຄວາມຈິງກໍມີກັນຄົບທຸກຄົນແຫຼະ ໂດຍ ແຕ່ວ່າ ດາວມາລາວກໍມີ ພວກເຮົາໃຊ້ມີໂທລະສັບກັນຄົນລະໜ່ວຍນະ. ໂດຍ. ໂດຍ ສຳລັບບ່າວດຳກັບຄູດອຍ. ໂດຍ. ແລ້ວກະໂທລະສັບຂອງພວກເຮົາກໍຄືກຳລັງໃຊ້ອັດຄລິບຢູ່ຕອນນີ້. ນະ. ສ່ວນບ່າວລີໃຊ້ໂກໂປເນາະ ຕອນນີ້ອັດຄລິບນະ. ໂດຍ. ກໍເລີຍວ່າມີໂທລະສັບ ຄືເນາະ ບ່າວລີເພິ່ນເສຍສະຫຼະທຸກຄົນເນາະ. ຕອນທີ່ແລ້ວເພິ່ນກໍວ່າຊິໃຊ້ນີ້ລະ ໃຊ້ໂທລະສັບນີ້ລະ ແຕ່ກະຄັນເອົາໂທລະສັບໝົດທັງສາມຫັ້ນນະ ຊິບໍ່ມີອັນເບິ່ງຮູບນະ ບັດນີ້ນະ. ແມ່ນໆ. ດຽວໃຫ້ຜູ້ດອຍເບິ່ງກ່ອນນະ. ໂອ້ ງາມເນາະ. ໂອ້ ບັກໃຫຍ່ໆເລີຍ. ໂທລະສັບເດ້. ບໍ່ແມ່ນເທື່ອເນາະ. ດຽວຈະເອົາຮູບລູກຂອງນາງຍັດເນາະ ໃຫ້ເບິ່ງ ເບິ່ງບໍ່ໄດ້ລະ. ປາດໂທ້ ແນ່ ຕຸ້ຍພີດີງາມຂະໜາດນັ້ນ. ດີງາມ ພໍ່ແມ່ພີ່ນ້ອງເອີຍເນາະ. ດຽວເຮົາຈະເອົາຂຶ້ນຈໍໃຫ້ພໍ່ແມ່ພີ່ນ້ອງເບິ່ງນະ. ແຍງກ້ອງນະກໍໄດ້. ນີ້ ກໍຄືເປັນລູກຜູ້ຍິງເນາະ. ໂດຍ. ຈັກໂລຄູດອຍຮູ້ບໍ່? ໂຕນີ້ນີ້ ຕາມທີ່ວ່າເຮົາຄາດຄະເນ ໜ້າຈະບໍ່ຕ່ຳກວ່າ 3 ໂລເຄິ່ງ. ອໍ 3 ໂລ 4 ຂີດ 5 ຂີດ ໜ້າຈະບໍ່ຕ່ຳ. ໂດຍ ໂດຍ. ເພາະວ່າຖ້າມັນຫຼຸດສ່ຳນັ້ນ ນາງຍັດກໍໜ້າຈະເກີດເອງໄດ້ຫັ້ນນະ. ອັນນີ້ໄດ້ຜ່າອອກເນາະ. ໂດຍ ອັນນີ້ໄດ້ປາດອອກ ອັນນີ້ນະ. ອໍ ໂດຍເນາະ. ເຮົາ ທີມງານເຮົາກໍຫາກະເຫັນເນາະ. ໂດຍ. ວາງຕອນສວຍນີ້ແຫຼະເນາະ ເພາະວ່າທາງເອື້ອຍຮ່ວມເພິ່ນສົ່ງມາໃຫ້ເຮົາໄດ້ເຫັນນຳກັນເນາະ. ສ່ວນວ່າທາງບ່າວລີຍັງບໍ່ໄດ້ແຈ້ງ FC ເທື່ອວ່ານາງຍັດເກີດລູກຫັ້ນນະ ເພາະວ່າ ໂດຍ ອິນເຕີເນັດຂອງບ່າວລີມັນຊ້າແດ່ເນາະ ກໍເລີຍວ່າບໍ່ໄດ້ແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ສຳລັບຊ່ອງບ່າວລີ. ແຕ່ວ່າກໍມີທາງຊ່ອງດາບ່າວລາວ ຊ່ອງຄູດອຍເນາະ ໄດ້ແຈ້ງຂ່າວໄປ. ໂດຍ. ຖ້າຫາກວ່າທ່ານໃດຢາກເບິ່ງລາຍລະອຽດກໍເຂົ້າໄປເບິ່ງໄດ້ທັງສອງຊ່ອງເນາະ. ໂດຍ. ສຳລັບບ່າວລີກໍຖືໂອກາດນີ້ມາແຈ້ງເລີຍວ່ານາງຍັດຕອນນີ້ກໍຄືເກີດລູກແລ້ວເນາະ. ໂດຍ. ລູກຂອງຜົວຄົນຈີນເພິ່ນນັ້ນແຫຼະ ເຊິ່ງວ່າເກີດເອງບໍ່ໄດ້ ໄດ້ຜ່າອອກເນາະ ໜ້າຈະໃຫຍ່ເຕີບເນາະ. ໂດຍ. ເປັນຜູ້ຍິງ ພໍ່ແມ່ພີ່ນ້ອງ ກໍດີໃຈນຳເພິ່ນທີ່ວ່າມີລູກຜູ້ທີສາມເນາະ. ແມ່ນ ແມ່ນ ຕອນ ທັງໝົດສີ່ ສີ່ ແຕ່ວ່າທີ່ຍັງ ທີ່ຍັງເຫຼືອຄືສາມ. ທີສາມ. ອໍ ຄືເທົ່າທີ່ເພິ່ນເລົ່າໃຫ້ຟັງຄື ທຳອິດຫັ້ນມີລູກແລ້ວສາມຄົນ. ຜູ້ທຳອິດຫັ້ນກໍຄືຜ່າຄອດຄືກັນ. ອໍ. ແລ້ວກໍຜູ້ທີສອງເກີດທຳມະຊາດ. ໂດຍ. ແລ້ວກໍຜູ້ທີສາມກໍເກີດທຳມະຊາດ ແລ້ວກໍຜູ້ທີສີ່ ທີ່ເກີດມື້ວານມື້ຊືນນີ້ ນີ້ກໍຜ່າຄອດ. ໂດຍ. ກໍເທົ່າທີ່ຮູ້ມາກໍປະມານນັ້ນ ສ່ວນລາຍລະອຽດເລິກໆນີ້ກໍຄູດອຍໜ້າຈະຮູ້ລະອຽດສຸດເນາະ ເພາະວ່າເພິ່ນເປັນຄົນທີ່ວ່າໂອ້ລົມກັບທາງນາງຍັດໂດຍຕົງ. ໂດຍ ກໍຄືຄລິບກ່ອນ ພໍ່ແມ່ພີ່ນ້ອງເນາະ ຄລິບທີ່ວ່າຄູດອຍລົງຄລິບທີ່ແລ້ວນີ້ ກໍຄືຄູດອຍກຳລັງອັດຄລິບຢູ່ ແຕ່ວ່ານາງຍັດຮູ້ຂ່າວຈາກເອື້ອຍຮ່ວມວ່າຄູດອຍມາ ຄູດອຍກັບທີມງານນັ້ນແຫຼະ ກັບບ່າວດຳ ບ່າວລີ ໄດ້ມາຢູ່ທີ່ເມືອງເມິງ ແລ້ວກະຈະໄປຢ້ຽມຢາມຫານ້ອງອູ້ນ້ອງອີນ ແລ້ວກະນາງຍັດຮູ້ຂ່າວ ກໍເລີຍໂທຫາຄູດອຍ ຄິດວ່າຄູດອຍຈະຢູ່ກັບນ້ອງອູ້ນ້ອງອີນ ແລ້ວຄິດວ່າຕົວເອງຈະລົມກັບນ້ອງອູ້ນ້ອງອີນຫັ້ນນະ. ອໍ. ເພາະວ່າຍາດທີ່ວ່ານ້ອງອູ້ນ້ອງອີນໄປຢູ່ນຳ ກໍຄືນາງຍັດຕິດຕໍ່ຫາບໍ່ໄດ້ ກໍຄືດຽວນີ້ນາງຍັດນີ້ບໍ່ໄດ້ລົມກັບລູກ ຕັ້ງແຕ່ນ້ອງອູ້ນ້ອງອີນນີ້ໄປຢູ່ທີ່ສວນກ້ວຍ ເພາະວ່າສ່ວນຫຼາຍນາງຍັດກະຢູ່ພຸ້ນກະສ່ວນຫຼາຍກະຈະໃຊ້ແຕ່ WeChat ຫັ້ນນະ ແຕ່ວ່າຢູ່ທາງນີ້ສຳຜັດວ່າໃຊ້ແມ່ນ WhatsApp Facebook ແບບນີ້ຫັ້ນນະ ກໍເລີຍໃຫ້ມັນຂາດການຕິດຕໍ່. ຖ້າຫາກວ່ານ້ອງອູ້ນ້ອງອີນຢູ່ບ້ານ ແລ້ວກະນາງຍັດກະຍັງລົມກັບນ້ອງອູ້ນ້ອງອີນໂດຍຜ່ານເອື້ອຍຮ່ວມ WeChat ຂອງເອື້ອຍຮ່ວມ ແລ້ວກະບັດນີ້ນາງຍັດໂທມາຕອນເຊົ້ານີ້ເນາະ ກະຖາມເນາະ ແລ້ວກະເພິ່ນວ່າກະຖາມລາຍລະອຽດຫັ້ນແຫຼະເນາະ. ດຽວນີ້ເພິ່ນກະຍັງຢູ່ໂຮງໝໍເນາະ ກະຍັງບໍ່ໄດ້ອອກໄປເທື່ອ. ເພິ່ນກະຖາມຜົວເພິ່ນວ່າເກີດເປັນລູກຜູ້ຍິງເນາະ ລູກນີ້ເປັນລູກຜູ້ຍິງ ຖາມຜົວວ່າຜົວກະຮັກບໍ່ ຖ້າເປັນລູກຜູ້ຍິງນະ ຜົວກະບອກວ່າຮັກ. ເມື່ອກີ້ຕອນຄູດອຍລົມເນາະ ກະມີຜົວມາຢູ່ນຳ ມາເຝົ້າກັບນາງຍັດຫັ້ນແຫຼະ ກະບໍ່ໜີໄປໃສ ກະເຝົ້ານາງຍັດ ກະຄືໃກ້ຊິດຕິດແທດຫັ້ນແຫຼະເນາະ. ແຕ່ວ່າເຮົາກະຢູ່ໄກ ເຮົາກະເຮັດຫຍັງບໍ່ໄດ້ເນາະ ເຮົາກະບອກແຕ່ວ່າໃຫ້ນາງຍັດຫັ້ນ ກະຄືອົດທົນເບິ່ງແຍງຕົວເອງ ເພາະວ່າຢູ່ພຸ້ນກະຄົນທີ່ວ່າຈະເບິ່ງແຍງກະສ່ວນຫຼາຍກະຈະເປັນຜົວ ເພາະວ່າບໍ່ມີໃຜ ພີ່ນ້ອງແມ່ນຫຍັງກະບໍ່ມີເນາະ ເພາະວ່າກະຈະມີແຕ່ຜົວຫັ້ນແຫຼະ ທີ່ວ່າຈະເປັນຄົນເບິ່ງຄົນແຍງຫັ້ນນະ. ກະເພິ່ນເວົ້າແນວໃດກະໃຫ້ນາງຍັດຫັ້ນຟັງຄວາມ ແລ້ວກະໃຫ້ຮັກສາຕົວເອງໃຫ້ມັນດີ ຖ້າຫາກວ່າມີໂອກາດເນາະ ຫຼັງຈາກຮັກສາຕົວເອງດີ ຜ່ານໄປຫຼາຍມື້ຫຼາຍວັນ ເປັນເດືອນ ແລ້ວກະກັບມາປົກກະຕິ ແລ້ວກະລູກມັນຫຍັງກະອາການກະຄືໃຫຍ່ດີ ສຸຂະພາບສົມບູນ ແລ້ວກະຫາກມີໂອກາດ ຫາກວ່າຢາກກັບມາລາວ ມາຢ້ຽມຢາມລູກທາງນີ້ກະກັບມາ ຫາກວ່າມີໂອກາດເນາະ. ໂດຍ ແຕ່ວ່າຖ້າຫາກວ່າບໍ່ມີໂອກາດ ໂຕນີ້ກະສຸດແລ້ວແຕ່ ກະມີແຕ່ເບິ່ງແຍງຕົວເອງ ເບິ່ງແຍງຕົວເອງແຫຼະ ເພາະວ່າເຮົາກະມີແຕ່ຢູ່ທາງພີ້ກະມີແຕ່ເບິ່ງ ມີແຕ່ຮູ້ຂ່າວ ແລ້ວກະມາແຈ້ງໃຫ້ກັບບັນດາ FC ຜູ້ໃຫຍ່ໃຈບຸນ ເພາະວ່າເຂດນາງຢັດນີ້ເປັນເຂດທີ່ວ່າຫຼາຍທ່ານເນາະ ເພາະວ່າຜ່ານມານີ້ມີຜູ້ໃຫຍ່ໃຈບຸນຫຼາຍທ່ານຢູ່ ແລ້ວກະມີ FC ຫຼາຍຄົນທີ່ວ່າຄອຍຕິດຕາມ ແລະ ຄອຍໃຫ້ກຳລັງໃຈນາງຢັດເນາະ ແຕ່ວ່າມັນມາຜິດບ່ອນທ້າຍ ກໍຄືບ່ອນທີ່ວ່ານາງຢັດຕັດສິນໃຈຜິດພາດ ກໍຄືເອົາຜົວຄົນຈີນ. ຕອນນີ້ຢາກກັບມາ ຕົວເອງຮູ້ວ່າຕົວເອງຕັດສິນໃຈຜິດພາດ ແຕ່ວ່າຕົວເອງກໍເຮັດຫຍັງບໍ່ໄດ້ ເພາະວ່າອັນໜຶ່ງກໍຄືພາສາ ອັນສອງກໍຄືເລື່ອງເບ້ຍເລື່ອງເງິນ ການໃຊ້ຈ່າຍ ການເດີນທາງ ກໍຄືບໍ່ຮູ້ບ່ອນໄປບ່ອນມາ ກໍເລີຍເປັນຄາລາຄາຊັງແບບນີ້. ຍາມໃດກໍໂທມາຫາຄູດອຍ ພໍ່ແມ່ພີ່ນ້ອງເນາະ ແລ້ວກະບາງເທື່ອກະໄຫ້ ບາງເທື່ອກະວ່າອົດເຂົ້າອົດນ້ຳໄດ້ສາມສີ່ມື້ ຄິດຮອດລູກ ແຕ່ວ່າບໍ່ຊ່າງກັບເນາະ ເພາະວ່າຕອນຫົວທີກະມັນເປັນຄວາມລຸ່ມຫຼົງເນາະ ເຫັນຜູ້ບ່າວຈີນ ເຫັນຜົວຫຼໍ່ ພໍ່ແມ່ພີ່ນ້ອງເນາະ ຄິດວ່າຕົວເອງໄປຢູ່ພຸ້ນ ຕົວເອງຈະຝາກເງິນຝາກຄຳມາໃຫ້ລູກຢູ່ພີ້ ເຮັດຫໍເຮັດເຮືອນໃຫ້ລູກຈ່າຍ ລູກຈະສະບາຍເນາະ ຕາມຄວາມຄິດຂອງເພິ່ນ ເພິ່ນຄິດວ່າເພິ່ນໄປເອົາຜົວຈີນ ແລ້ວກະຜົວຈີນນີ້ຊິຮັ່ງຊິມີ ແລ້ວກະແຕ່ລະເດືອນຈະຝາກເງິນມາໃຫ້ລູກຈ່າຍແຕ່ລະເດືອນ ແຕ່ລະເດືອນ ລູກຢູ່ພີ້ບໍ່ໄດ້ເຮັດຫຍັງ ສະບາຍ ມີແຕ່ຈ່າຍເງິນຕົວເອງຝາກມາ. ແຕ່ວ່າໄປຢູ່ພຸ້ນກໍຄືມັນບໍ່ໄດ້ເປັນຕາມແຜນ ຖ້າຫາກວ່າບໍ່ໄປເຮັດວຽກກໍຄືບໍ່ມີເງິນຫັ້ນນະ ເລື່ອງມັນກໍເລີຍເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ ກໍຈະປະມານນີ້. ໂດຍ ກໍຖືວ່າລະອຽດພໍສົມຄວນເນາະ ລະອຽດສຸດເລີຍ. ເຮົາກໍນີ້ແຫຼະ ຮູ້ພ້ອມ FC ພໍ່ແມ່ພີ່ນ້ອງເນາະ ສຳລັບເລື່ອງລາວລາຍລະອຽດນະ ເພາະວ່າບ່າວລີກັບທາງບ່າວດຳມັນບໍ່ໄດ້ໂທໂອ້ລົມເນາະ ໂດຍ ເພາະໄທເຮົາບໍ່ມີວີແຊັດເນາະ. ແມ່ນ ກໍມີແຕ່ໃຫ້ທາງຄູດອຍນີ້ແຫຼະຊ່ວຍເບິ່ງຊ່ວຍແຍງ ຄອຍເວົ້າຈາ ຫຼືວ່າຕັກເຕືອນໃນທາງທີ່ດີເນາະ. ແມ່ນ ເພາະວ່າຕອນຢູ່ພີ້ ຕອນທີ່ເຮົາໄປມາຫາສູ່ກັນໄດ້ເນາະ ທັງສາມຄົນເຮົາກໍໄດ້ໄປຕະຫຼອດເນາະ ຍາມ ໂດຍ ທີ່ວ່າເຈັບເປັນເອັນອຸ່ນບໍ ຫຼືວ່າຍາມຕົກທຸກໄດ້ຍາກເນາະ ຍາມທີ່ວ່າລູກເຕົ້າບໍ່ສະບາຍນະ ທາງທີມງານເຮົາກໍໄດ້ເຂົ້າໄປເບິ່ງຕະຫຼອດ ພໍທີ່ເຮົາຈະຊ່ວຍຢິບຍື່ນອັນໃດໄດ້ ເຮົາກໍຊ່ວຍມາຕະຫຼອດເນາະ ເພາະວ່າເປັນເຄສໜຶ່ງທີ່ວ່າ ໂອ້ ໜັກເນາະ. ໂດຍ ຖ້າເບິ່ງຍ້ອນໄປຕັ້ງແຕ່ດຳບ່າວລາວໄປເຈີມານະ ເປັນເຄສໜຶ່ງທີ່ວ່າໜັກເນາະ ແລ້ວກໍເຮົາກໍພະຍາຍາມຢິບຍື່ນມາ ແລ້ວອີກຢ່າງໜຶ່ງ ນາງຢັດນີ້ ເພິ່ນກໍຂະຫຍັນຢູ່ເດ້ ໂດຍ ພໍ່ແມ່ພີ່ນ້ອງ ແມ່ນ ແບບເຖິງວ່າເພິ່ນຈະຍາກຈະຈົນຫັ້ນນະ ເພິ່ນກໍພະຍາຍາມດີ້ນລົນເນາະ ເອົາຊີວິດຕົວເອງລອດມາ ແລ້ວກໍລ້ຽງລູກມາພ້ອມຫັ້ນນະ ກໍຖືວ່າສົມຄວນ ພໍ່ແມ່ພີ່ນ້ອງເນາະ. ສິ່ງທີ່ມັນມາຜິດລັອກກໍຄືດັ່ງຄູດອຍໄດ້ເວົ້າໄປເນາະ ແຕ່ກໍບໍ່ເປັນຫຍັງ ໃນເມື່ອມັນເກີດຂຶ້ນແລ້ວເນາະ ກໍມີແຕ່ວ່າໃຫ້ເບິ່ງແຍງຕົວເອງ ເບິ່ງແຍງລູກທັງນັ້ນ ທາງໃດກໍເປັນລູກຫັ້ນນະ ໂດຍ ເນາະ ກໍໃຫ້ຮັກທັງສອງເບື້ອງສອງຝ່າຍ ກໍວ່າບໍ່ໄດ້ເນາະ ໃນອະນາຄົດເບື້ອງໜ້າ ອາດຈະມີເງິນມີຄຳເຮົາເນາະ ໂດຍ ກໍອາດຈະກັບມາຢ້ຽມຢາມທາງນ້ອງອູນ້ອງອິນໄດ້ເນາະ. ໂດຍ ອັນນີ້ກໍເປັນຄວາມຫວັງໜຶ່ງເນາະ ທີ່ທາງທີມງານເຮົາໄດ້ວາງໄວ້ ແລ້ວກໍອາດຈະເປັນຄວາມຫວັງຂອງນາງຍັດແດ່ກໍເປັນໄດ້ ພໍ່ແມ່ພີ່ນ້ອງເນາະ. ແນ່ນອນ ເພາະວ່າບ່າວລີກໍຍັງເຊື່ອຢູ່ເດ້ ໃນຄວາມເປັນພໍ່ເປັນແມ່ນະ ແມ່ນ ແນວໃດເນາະ ສາຍໃຍມັນກໍຍັງຜູກພັນກັນຢູ່ເນາະ. ແມ່ນ ໂດຍ ມັນກໍຕ້ອງມີຄວາມຄິດຮອດຄິດເຖິງ ມັນຕ້ອງມີຄວາມຜູກພັນນັ້ນແຫຼະ ມັນຕັດກັນບໍ່ຂາດ ພໍ່ແມ່ພີ່ນ້ອງເນາະ. ແມ່ນ ແຕ່ວ່າເລື່ອງເຫດການ ສະພາບຄວາມເປັນຈິງເນາະ ມັນຕ້ອງຍອມຮັບໄປຕາມສະຖານະການໄປກ່ອນ. ແມ່ນ ໂດຍ ເນາະ ສ່ວນວ່າໃນອະນາຄົດກໍຄ່ອຍລຸ້ນຄ່ອຍໂຊນຳກັນ ສ່ວນວ່າເຮົາມີໜ້າທີ່ເບິ່ງແຍງສ່ວນໃດໄດ້ເນາະ ຫຼືວ່າເຮົາສາມາດເບິ່ງແຍງທາງນ້ອງອິນນ້ອງອູໄດ້ສ່ວນໃດເນາະ ຢິບຍື່ນສ່ຳໃດ ກໍທີມງານເຮົາກໍຈະເຮັດເຕັມທີ່ເນາະ ເທົ່າທີ່ເຮົາຈະເຮັດໄດ້ເນາະ. ໂດຍ ກະຖືວ່າເປັນຂ່າວດີເນາະ. ໂດຍ ສຳລັບຄອບຄົວຂອງເພິ່ນເນາະ ຍິນດີຕ້ອນຮັບສະມາຊິກໃໝ່ເນາະຂອງເພິ່ນ ດີໃຈກັບເພິ່ນອີກຕື່ມເທື່ອໜຶ່ງເນາະ. ກະມື້ອື່ນມື້ຮືນີ້ ຖ້າຫາກວ່າພວກເຮົາມີໂອກາດໄດ້ເຂົ້າໄປຢ້ຽມໄປຢາມນ້ອງອູນ້ອງອິນເນາະ ພວກເຮົາກະຊິໄດ້ນຳຂ່າວໂຕນີ້ລະໄປແຈ້ງໃຫ້ກັບນ້ອງອູນ້ອງອິນໄດ້ຮັບຮູ້ນຳເນາະ. ຕອນນີ້ກໍຄືເພິ່ນໄດ້ມີນ້ອງເພີ່ມຂຶ້ນມາອີກຄົນໜຶ່ງເນາະ ໂດຍ ຢູ່ທາງຝັ່ງປະເທດຈີນພຸ້ນເນາະ. ກະເທົ່າທີ່ໄດ້ໂອ້ໄດ້ລົມກັບນາງຍັດກ່ອນໜ້ານີ້ ເຮົາກະບໍ່ແນ່ໃຈວ່າອັນທີ່ເພິ່ນເວົ້າຫັ້ນແບບ ເວົ້າແບບໃນຄວາມເຫຼືອມົກເຫຼືອໃຈ ທີ່ວ່າເພິ່ນເຄີຍຕັດສິນໃຈຜິດພາດໄປ ຫຼືບໍ່ວ່າ ຫຼັງຈາກທີ່ວ່າເກີດລູກຢູ່ພຸ້ນແລ້ວກະຊິກັບມາ. ໂດຍ. ເທົ່າທີ່ໄດ້ຍິນເພິ່ນເວົ້າຫັ້ນນະ ແຕ່ເຮົາກະບໍ່ຮູ້ວ່າມັນຊິເປັນຄືຈັ່ງທີ່ເພິ່ນເວົ້າຫັ້ນບໍ່ ຊິສາມາດກັບມາໄດ້ບໍ່ເນາະ. ເພາະວ່າທາງໃດກະທາງລູກ ຊິປະລູກທາງພຸ້ນມາຫາລູກທາງພີ້ ກະແນ່ນອນແຫຼະເນາະ ຫົວອົກຂອງຄົນເປັນແມ່ກະປະທາງພຸ້ນກະຄິດຮອດທາງພີ້ ປະທາງພີ້ກະຄິດຮອດທາງພຸ້ນຫັ້ນນະ. ກະເຮົາກະເຂົ້າໃຈໃນເລື່ອງນີ້ແຫຼະ ກະເລີຍພະຍາຍາມແນະນຳເພິ່ນທຸກໆຄັ້ງທີ່ວ່າມີໂອກາດໄດ້ລົມກັບທາງນາງຍັດນະ ບ່າວດຳກະຊິພະຍາຍາມແນະນຳເພິ່ນວ່າ ເຮັດແນວໃດເພິ່ນຢູ່ທາງຝັ່ງພຸ້ນຊິສະບາຍໃຈທີ່ສຸດ ບໍ່ຈຳເປັນຕ້ອງຫ່ວງເປັນໃຍນຳລູກຫຼານທາງພີ້ຫຼາຍນະ. ກະຄືແນະນຳໃຫ້ເພິ່ນຫັ້ນໄປລົມນຳຍາດພີ່ນ້ອງຂອງເພິ່ນ ຄືພໍຝາກຜູ້ໃດໄດ້ກະຝາກໃຫ້ເພິ່ນຊ່ອຍດູແລເນາະ ພໍເຮັດແນວໃດໄດ້ກະເຮັດ ເພື່ອທີ່ວ່າໃຫ້ເພິ່ນຢູ່ທາງພຸ້ນນະສະບາຍໃຈຫຼາຍທີ່ສຸດນະ. ເພາະວ່າຊ່ວງທີ່ວ່ານາງຍັດຄິດນຳລູກນຳເຕົ້າຫຼາຍນະ ຄືບໍ່ສະບາຍ ແລ້ວກະບໍ່ກິນເຂົ້າເປັນ 3-4 ມື້ເນາະ. ເຮົາກະເລີຍນີ້ແຫຼະ ພະຍາຍາມຊ່ອຍແນະນຳເທົ່າທີ່ວ່າເຮົາຊິຊ່ອຍແນະນຳໄດ້ເນາະ ກະຄືໃຫ້ເພິ່ນຢູ່ທາງພຸ້ນກະສະບາຍໃຈທີ່ສຸດ ແລ້ວກະລູກເພິ່ນຢູ່ທາງພີ້ກະພໍມີບ່ອນຢູ່ບ່ອນຫຼັບບ່ອນນອນໄປເປັນມື້ໆຫັ້ນນະເນາະ. ສ່ວນພວກເຮົາທັງສາມຄົນຊີ້ກະ ພວກເຮົາກະພະຍາຍາມຊິຊ່ອຍເທົ່າທີ່ພວກເຮົາມີກຳລັງຊິສາມາດຊ່ອຍເຫຼືອເພິ່ນໄດ້ ເທົ່າທີ່ພວກເຮົາຊິເຮັດໄດ້ ຕາມກຳລັງຂອງພວກເຮົາຫັ້ນນະເນາະ. ກະປະມານນັ້ນນະ ສຳລັບບ່າວດຳກະ ໂດຍເນາະ. ໂດຍ ກະຈະປະມານນີ້ເນາະ. ສຳລັບຄລິບນີ້ກະມີແຕ່ສາມຄົນ ທີມງານເຮົາເນາະ ທີມງານສາຍບຸນທາງເໜືອເນາະ ກະສະແດງຄວາມຍິນດີນຳຄອບຄົວໃໝ່ຂອງນາງຍັດເນາະ ທີ່ໄດ້ຕ້ອນຮັບສະມາຊິກໃໝ່ເນາະ. ໂດຍ ກະດີໃຈນຳຫັ້ນແຫຼະ ຂໍໃຫ້ລູກເຕີບໃຫຍ່ເປັນຄົນຮູ້ຜູ້ດີ ໂດຍ ມີອະນາຄົດທີ່ດີໃນຕໍ່ໄປເນາະ. ໂດຍ ກະຈະປະມານນີ້ແຫຼະເນາະ ສຳລັບຄລິບນີ້ເນາະ. ໂດຍ ກະມາຝາກມາຕ້ອນ FC ໃຫ້ຮັບຊົມນຳກັນ ຮັບຮູ້ນຳກັນເນາະ. ສຳລັບຄລິບນີ້ກະຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ແລ້ວກໍໃຫ້ກຳລັງໃຈທາງທີມງານເຮົາຕັ້ງແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ກໍຈະໄດ້ຂໍຕົວລາໄປກ່ອນເນາະ. ໂດຍ ແລ້ວພົບກັນໃໝ່ເດີ ພໍ່ແມ່ພີ່ນ້ອງ. ສະບາຍດີ. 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 ເອົາ ບໍ່ລັນເລີຍ. ໂພດ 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 ໂພດ.